ພິທີເປີດບານສອບເສັງຈົບຊັ້ນປະຖົມສຶກສາ ປ.5 ທົ່ວເມືອງປາກກະດິງ ປະຈຳສົກຮຽນ 2024-2025 ຄັ້ງວັນທີ 27 ຫາ 28 ພຶດສະພາ 2025 ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 26 ພຶດສະພາ ຢູ່ທີ່ສູນສອບເສັງປະຖົມສົມບູນປາກກະດິງ ພາຍໃຕ້ການເປັນປະທານຂອງທ່ານ ເພັງ ເພີນຈິດ ຄະນະປະຈຳພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ຮອງຄະນະຮັບຜິດຊອບຊີ້ນຳບານສອບເສັງຈົບຊັ້ນປະຖົມຂັ້ນເມືອງ, ມີຄະນະຮັບຜິດຊອບປະຈຳສູນສອບເສັງ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນ, ນັກສອບເສັງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ສົມຈັນ ສຸລິຈັນ ຕາງໜ້າຄະນະຮັບຜິດຊອບບານສອບເສັງ ໄດ້ຜ່ານຂໍ້ຕົກລົງເຈົ້າເມືອງປາກກະດິງ ວ່າດ້ວຍການແຕ່ງຕັ້ງຄະນະກຳມະການສອບເສັງຈົບຊັ້ນປະຖົມ ປ.5 ສົກຮຽນ 2024-2025 ພ້ອມທັງໄດ້ລາຍງານການຫ້າງຫາກະກຽມມາຮອດປັດຈຸບັນ ແມ່ນມີຄວາມພ້ອມໃນທຸກດ້ານ. ການສອບເສັງປະກອບມີສີ່ວິຊາຄື ວິຊາພາສາລາວຫັດແຕ່ງ, ວິຊາພາສາລາວຂຽນຖ້ວຍ ແລະ ຕອບຄຳຖາມ, ວິຊາຄະນິດສາດ ແລະ ວິຊາໂລກອ້ອມຕົວ. ທົ່ວເມືອງປາກກະດິງມີນັກສອບເສັງໃນທະບຽນທັງໝົດ 1,078 ນ້ອງ, ຍິງ 575 ນ້ອງ, ເຊິ່ງໄດ້ແບ່ງອອກເປັນຫົກສູນສອບເສັງຄື ສູນສອບເສັງໂຮງຮຽນປະຖົມປາກກະດິງ ມີນັກສອບເສັງ 146 ນ້ອງ, ຍິງ 77 ນ້ອງ, ສູນສອບເສັງໂຮງຮຽນປະຖົມໂພນງາມ ມີນັກສອບເສັງ 118 ນ້ອງ, ຍິງ 62 ນ້ອງ, ສູນສອບເສັງໂຮງຮຽນປະຖົມທົ່ງນາມີ ມີນັກສອບເສັງ 336 ນ້ອງ, ຍິງ 176 ນ້ອງ, ສູນສອບເສັງໂຮງຮຽນປະຖົມກອງຄຳ ມີນັກສອບເສັງ 269 ນ້ອງ, ຍິງ 148 ນ້ອງ, ສູນສອບເສັງໂຮງຮຽນປະຖົມບຸ້ງກວາງ ມີນັກສອບເສັງ 122 ນ້ອງ, ຍິງ 61 ນ້ອງ ແລະ ສູນສອບເສັງໂຮງຮຽນປະຖົມບ້ານສອດ ມີນັກສອບເສັງ 87 ນ້ອງ, ຍິງ 51 ນ້ອງ. ແຕ່ລະຫ້ອງສອບເສັງປະກອບມີຄະນະກຳມະການຍາມສອງທ່ານ. ນອກນີ້ໃນພິທີຍັງໄດ້ຜ່ານກົດລະບຽບຂອງການສອບເສັງ ແລະ ມອບຫົວບົດສອບເສັງໃຫ້ຄະນະກຳມະການຮັບຜິດຊອບປະຈຳສູນສອບເສັງ ນຳໄປຈັດຕັ້ງປະຕິບັດຕາມແຜນ ແລະ ໃນຕອນທ້າຍຂອງພິທີຍັງໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກທ່ານ ເພັງ ເພີນຈິດ ຄະນະປະຈຳພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ຮອງຄະນະຮັບຜິດຊອບຊີ້ນຳບານສອບເສັງຈົບຊັ້ນປະຖົມຂັ້ນເມືອງ ແລະ ທ່ານໄດ້ເນັ້ນໃຫ້ຄະນະກຳມະການຮັບຜິດຊອບການສອບເສັງ ແລະ ນັກສອບເສັງ ຈົ່ງພ້ອມກັນເອົາໃຈໃສ່ປະຕິບັດຕາມກົດລະບຽບຂອງການສອບເສັງຢ່າງເຂັ້ມງວດ, ແນໃສ່ເຮັດໃຫ້ບານສອບເສັງໃນຄັ້ງນີ້ບັນລຸຕາມແຜນການ ແລະ ໄດ້ທັງປະລິມານ ແລະ ຄຸນນະພາບ, ສາມາດສ້າງໄດ້ບຸກຄະລາກອນຜູ້ສືບທອດຂອງຊາດ.